ໄປເບິ່ງປະຕູແຫ່ງຄວາມຊົງຈຳເນາະ ກັບປະຕູຂອງທາງດ້ານປີເຕີ ພັນທະວົງ ນັກເຕະທີມຊາດລາວອາຍຸບໍ່ເກີນ 17 ປີ ໃນ 3 ປີທີ່ຜ່ານມານະ ກໍຄືການຍິງປະຕູນາທີບາບ ພາທີມຊາດລາວອາຍຸ 17 ປີ ສ້າງປະຫວັດສາດນະ ບຽດເອົາຊະນະທາງດ້ານເຈົ້າພາບຄີກິສຖານໄປ 2-1 ຄວ້າສິດໃບສຸດທ້າຍໄປແຂ່ງຂັນຮອບສຸດທ້າຍໃນການແຂ່ງຂັນບານເຕະຊິງແຊມອາຊີ 2023 ໃນຮຸ່ນອາຍຸບໍ່ເກີນ 17 ປີ ເມື່ອ 3 ປີທີ່ຜ່ານມານະ ປະຕູນີ້ກໍຢູ່ໃນຄວາມຊົງຈຳຂອງຫຼາຍໆຄົນ. ແນ່ນອນໃນແລງມື້ນີ້ເນາະ ຊາວລາວທັງປະເທດກໍພາວະນາໃຫ້ທີມຊາດລາວ U17 ລົງສະໜາມນັດທີ 4 ໃຫ້ເອົາຊະນະທາງດ້ານເຈົ້າພາບຄີກິສຖານໄດ້ອີກຄັ້ງໜຶ່ງເນາະ ໃນການແຂ່ງຂັນບານເຕະຊິງແຊມອາຊີ 2026 ຮອບຄັດເລືອກໃນຮຸ່ນອາຍຸບໍ່ເກີນ 17 ປີ ເວລາ 20 ໂມງ 00 ເນາະ ຂອງວັນທີ 28 ພະຈິກ 2025 ຢູ່ທີ່ສະໜາມລໍເຣນ ໂອເມີຊາຄອບ ສະເຕດຽມ ໃນເມືອງບິສເຄກ ປະເທດຄີກິສຖານນະ. ດັ່ງນັ້ນ ກ່ອນການແຂ່ງຂັນຈະເລີ່ມຕົ້ນຂຶ້ນ ເຮົາມາເບິ່ງສິ່ງທີ່ໜ້າຮູ້ຂອງທັງສອງທີມກັນກ່ອນນະ. ໄປເລີ່ມຕົ້ນກັນທີ່ຜົນງານຮອບແບ່ງກຸ່ມທັງສາມນັດທີ່ຜ່ານມານະ. ທີມຊາດລາວລົງສະໜາມຊະນະລວດກັນເລີຍເນາະ, ຊະນະກວມ 8-0, ຊະນະກຳປູເຈຍ 5-1 ແລະກະຊະນະປາກິສຖານ 2-1. ຍິງໄປ 15 ປະຕູ ເສຍພຽງສອງປະຕູ, ມີ 9 ຄະແນນເທົ່າກັບທາງດ້ານເຢເມນ. ເຢເມນເປັນທີມນຳເນາະ ເນື່ອງຈາກມີປະຕູໄດ້ເສຍດີກວ່າສອງປະຕູເນາະ, ເຮັດໃຫ້ລາວກັບເຢເມນຍັງເປີດກວ້າງເນາະ, ມີໂອກາດເຂົ້າຮອບສົດໃສທັງສອງທີມກັນເດ້ເນາະ. ສ່ວນວ່າເຈົ້າພາບເລີ່ມຕົ້ນບໍ່ດີປານໃດເນາະ, ເສຍໃຫ້ກັບທາງດ້ານເຢເມນໄປ 0-2, ເສຍໃຫ້ກັບທາງດ້ານປາກິສຖານ 1-3 ແລະກະນັດລ່າສຸດສາມາດຄືນຟອມເນາະ, ເອົາຊະນະທາງດ້ານກວມໄປ 9-0 ເນາະ. ກໍຖືວ່າເຈົ້າພາບແມ່ນໝົດສິດໄປຕໍ່ກັນນະ, ຕົກຮອບເປັນທີ່ແນ່ນອນກັນແລ້ວນະ, ເພາະວ່າລົງສະໜາມສາມນັດມີ 3 ຄະແນນ, ຍິງໄດ້ 10 ປະຕູ ແລະກະເສຍຫ້າປະຕູ. ດຽວໄປເບິ່ງທາງດ້ານນັກກິລາກັນເດ້ ທີ່ໜ້າສົນໃຈນະ, ນັກກິລາທີ່ວ່າຍິງປະຕູໄດ້ນະ, ໜ້າຈັບຕາໃນນັດມື້ແລງນີ້ນະ. ທີມຊາດລາວກໍມີທາງດ້ານໂອດິນ ສີພານິດນະ, ຍິງໄດ້ຫ້າປະຕູກັບສີ່ແອັດຊິດ, ສີທະລາດຍິງໄດ້ສາມປະຕູ, ພຸດປະໄຕສອງປະຕູ, ທັນຍາວຸດໜຶ່ງປະຕູ, ອະນຸລັກໜຶ່ງປະຕູ, ອະນຸສິດໜຶ່ງປະຕູ ແລະກະປະດິນເດດໜຶ່ງປະຕູ. ສ່ວນນັກກິລາເຈົ້າພາບ ນັກເຕະທີ່ຍິງປະຕູໄດ້ຫຼາຍທີ່ສຸດເປັນທາງດ້ານ ໄບເອລ ເມີລານອບເນາະ, ຍິງໄປສີ່ປະຕູ ແລະກະທາງດ້ານ ຢູຣັກເບກ ອິດເຊັນເບດເນາະ, ຍິງໄປໄດ້ສອງປະຕູນະ, ແລະກະຈະຍິງໄດ້ໃນນັດທີ່ວ່າເອົາຊະນະກວມໄປ 9-0 ນະ. ໄປເບິ່ງຈຸດທີ່ໜ້າສົນໃຈ ຈຸດທີ່ແຂງໆຂອງທັງສອງທີມກັນແດ່ນະ, ກໍຄືທີມຊາດລາວຊຸດນີ້ມີສະຖິຕິການຍິງປະຕູທີ່ວ່າຄົມພໍສົມຄວນນະ, ມີໂອກາດຄ່ອນຂ້າງວ່າຈະ 70-80% ນະ ເປັນປະຕູເນາະ. ມີເກມຮັບທີ່ວ່າມີລະບຽບ ມີລະບົບວິໄນເນາະ, ມີຄວາມໜຽວແໜ້ນນະ, ກໍເບິ່ງໄດ້ຈາກການຕັ້ງຮັບທີ່ໜຽວແໜ້ນນະ, ເສຍໄປພຽງສອງປະຕູເນາະ ຈາກສາມນັດທີ່ຜ່ານມາ ທັງທີ່ວ່າຖືກບຸກໄປຫຼາຍກວ່າ 100 ຄັ້ງເນາະ. ສ່ວນວ່າເກມບຸກກໍມີຄວາມຫຼາກຫຼາຍນະ, ນັກກິລາແຕ່ລະຄົນມັນມີຄວາມຫວັງ ເປັນຕົວຄວາມຫວັງໃຫ້ກັບທີມໄດ້ທັງໝົດກັນເລີຍເນາະ. ສ່ວນວ່າເຈົ້າພາບມີນັກເຕະທີ່ວ່ອງໄວ, ເກມບຸກທີ່ໜ້າຢ້ານກົວນະ, ແຕ່ວ່າກໍຍັງມີບັນຫາເລື່ອງການຈົບປະຕູເນາະ, ເພາະວ່າສອງນັດທຳອິດແມ່ນມີໂອກາດຈົບປະຕູຫຼາຍຄັ້ງ ແຕ່ກໍເຮັດບໍ່ໄດ້ເນາະ, ຈົນຕ້ອງເສຍໄປທັງສອງນັດໃນສອງນັດທຳອິດ. ດຽວໄປປິດທ້າຍກັນທີ່ສະຖິຕິການພົບກັນຂອງທັງສອງທີມກັນກ່ອນນະ, ກໍຄືທີມຊາດລາວກັບທີມຊາດຄີກິສຖານໃນຮຸ່ນອາຍຸບໍ່ເກີນ 17 ປີ ມັນເຄີຍພົບກັນມາໜຶ່ງນັດນະ ໃນຮອບຄັດເລືອກບານເຕະຊິງແຊມອາຊີ 2023 ທີ່ຜ່ານມານະ. ນັດນັ້ນຫຼາຍຄົນກໍຍັງຈື່ກັນໄດ້ວ່າທີມຊາດລາວສ້າງຜົນງານຢ່າງໂດດເດັ່ນນະ, ກໍເປັນນັດຊີ້ຊະຕາ ນັດສຸດທ້າຍນະ ເພື່ອລຸ້ນເຂົ້າຮອບນະ, ກໍເປັນການພົບກັບທາງດ້ານຄີກິສຖານນະ. ນັດດັ່ງກ່າວກໍເລີ່ມຕົ້ນນາທີທີ 16 ເນາະ, ເປັນເພັດສະໝອນ ສີຫາເທບນະ ຍິງປະຕູຂຶ້ນນຳໃຫ້ກັບທີມຊາດລາວໄປກ່ອນ 1-0 ເນາະ, ຈາກຈັງຫວະນີ້ເນັ້ນໆກັນເດ້ເນາະ. ກໍຖືວ່າຫຼັງຈາກນັ້ນເກມກໍກົດດັນພໍສົມຄວນເນາະ, ທາງດ້ານເຈົ້າພາບເປີດເກມບຸກຢ່າງຕໍ່ເນື່ອງນະ. ກ່ອນທີ່ວ່ານາທີທີ 81 ເນາະ ເປັນທາງດ້ານອາເຈນ ອິມິເບຄອບນີ້ ຍິງປະຕູຕີສະເໝີໃຫ້ກັບທາງດ້ານຄີກິສຖານໄດ້ສຳເລັດເນາະ ໃນທ້າຍເກມເນາະ. ເກມທຳທ່າວ່າຈະຈົບກັນທີ່ສະເໝີເນາະ ແລະກໍເປັນເຈົ້າພາບທີ່ກົດດັນສຸດໆເນາະ. ແຕ່ວ່ານາທີບາບເນາະ 90 ບວກ 4 ນະ ທີມຊາດລາວໄດ້ໂອກາດເປັນທາງດ້ານປີເຕີ ພັນທະວົງເນາະ ຍິງຈາກຈັງຫວະສວນກັບໃຫ້ກັບທີມຊາດລາວບຽດເອົາຊະນະໄປ 2-1. ຈາກຜົນດັ່ງກ່າວເຮັດທີມຊາດລາວເກັບເພີ່ມເປັນ 6 ຄະແນນ ຢູ່ອັນດັບທີ 2 ຂອງກຸ່ມ I ນະ, ຄວ້າສິດໃບສຸດທ້າຍເປັນທີມທີ 6 ກໍຄືເປັນທີມອັນດັບ 2 ທີມທີ 6 ທີ່ວ່າທີ່ດີທີ່ສຸດຜ່ານເຂົ້າຮອບສຸດທ້າຍໄປ ເປັນການສ້າງປະຫວັດສາດນະ. ສ່ວນວ່າປີ 2026 ນີ້ນະ ຮອບຄັດເລືອກແມ່ນເພິ່ນມີການປ່ຽນແປງໜ້ອຍໜຶ່ງນະ, ກໍມີການເອົາພຽງທີມອັນດັບທີ 1 ເຂົ້າຮອບສຸດທ້າຍໄປ. ຢ່າງໃດກໍຕາມ ແລງນີ້ເຮົາມາລຸ້ນກັນຕໍ່ວ່າທີມຊາດລາວຈະສາມາດຕອກຢ້ຳເອົາຊະນະທາງດ້ານເຈົ້າພາບໄດ້ຫຼືບໍ່, ກໍຄືພົບກັບທາງດ້ານທີມຊາດຄີກິສຖານ ແຂ່ງຂັນໃນເວລາ 20 ໂມງ 00 ເນາະ ຂອງມື້ນີ້ 28 ພະຈິກ 2025 ແຂ່ງຂັນຢູ່ທີ່ສະໜາມ ລໍເຣນ ອຸເມີຊາຄອບ ສະເຕດຽມ ເນາະ ໃນປະເທດຄີກິສຖານ.